ລວມວິດີໂອສັດຕະຫຼົກທີ່ກຳລັງອອກລາຍການຖ່າຍທອດສົດ. ເຢລລີມັນສຳຄັນຫຼາຍ. ເບິ່ງແມ່ ມັນເປັນສັດທີ່ບໍ່ເຄີຍປິດຕາເລີຍ. ໂອເຄ. ນີ້ພວກເຮົາຢູ່ທີ່ຟາມງົວບາງຢ່າງ. ໂອ້ຍ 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 ລູກກູ. ໂອ້ຍ ຊິແມ່ນລູກກູຊະນະ ລູກໄກ່. ກໍວິທີເຮັດແກງປານີ້ເນາະ ກໍຄື ໜຶ່ງ ເອົາເກືອໃສ່ເນາະ ໃສ່ຫຼາຍໆເລີຍເນາະ. ຫຼັງຈາກນັ້ນໃຫ້ນ້ຳເດືອດ ແລ້ວກະເຮົາຄ່ອຍສັບປາເປັນຕອນໆເນາະ ໃຫ້ມັນແຊບ ແລ້ວກະຈາກນັ້ນເຮົາກໍເອົາໃສ່ເລີຍເນາະ. ໂອ້ຍ ອຸ້ຍ ໂອ້ ອີເວນ. ໄກ່ໄຂ່ພັນຊະນິດໜຶ່ງເນາະ. ໂອ້ຍ ເອີຍ ກູໄປກ່ອນເດີ. ແມວຊະນິດນີ້ມັນກໍ ໂອ້ຍ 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 ເຈົ້າ ເຈົ້າ ແມວຂ້ອຍກໍ ໂອ້ຍ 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 ຂ້ອຍຄຸມສະຕິມັນບໍ່ໄດ້ແລ້ວ. ໂອ້ຍ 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 ໄວໆ ໂອ້ຍ ມັນທັນ ຢູ່ທ້າຍກ່ອນ ຢູ່ທ້າຍກ່ອນ ດຽວໆ ເຮົາຢູ່ທ້າຍກ່ອນເດີ. ໂອ້ ອັນນີ້ກໍແມ່ນພູເຂົາເອເວີເຣັດເນາະ. ເອີ ບໍ່ແມ່ນ ບໍ່ແມ່ນ ຂ້ອຍຈຳຜິດເນາະ. ດຽວໆ ມື້ນີ້ເຮົາຈະມາສຳພາດໄກ່. ໄກ່ ໄກ່ເຮັດຫຍັງຈ້າ? ຢ່າ ຢ່າ ໂອ້ຍ ຢ່າ ຢ່າ. ກໍຕອນນີ້ເນາະ ຂ້ອຍໄດ້ລັກໄຂ່ມາແລ້ວເນາະ ໄຂ່ນົກກະຈອກເທດເນາະ. ມັນເປັນໂຕທີ່ແບບໃຫຍ່ ແລ້ວກະແຂງແຮງດີ. ກໍຕອນນີ້ກະພວກມັນຢູ່ທາງຫຼັງຂ້ອຍເນາະ ມີທັງໝົດປະມານ ໂອ້ຍ ເອີຍ ອະໄລອະ ໂດຍ ດຽວໆ ຢ່າໄດ້ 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 ໄປແມ່ ຂ້ອຍໂສດຢູ່. ກໍອັນນີ້ແມ່ນເສືອນ້ອຍເນາະ ເສືອສອງໂຕນ້ອຍໆເນາະ. ຕອນ ອ້າວ ເມື່ອຕອນນີ້ເນາະ ມັນກຳລັງ ຂ້ອຍຈະເວົ້າວ່າໝາພວກ ເອົ້າ. ຫຍັງ? ມື້ນີ້ເຮົາມາລາຍງານຂ່າວກ່ຽວກັບວ່າ ເປັນຫຍັງທ້ອງຟ້າຈຶ່ງສົດໃສງົດງາມ. ໂອ້ ມາພົບກັບລຸງອີກແລ້ວເນາະ. ອັນຄລິບມື້ແລ້ວເມື່ອກີ້ມັນລຸງເອງກໍແບບມີເຫດການແບບວ່າມີໝາໂຕເມຍເນາະ ມັນຢູ່ຫັ້ນ ແລ້ວກໍມີໂຕຜູ້ມັນຍາດກັນ ມັນກໍເລີຍມາຊົນຂ້ອຍ ຕຳກັນຈົນມາຊົນຂ້ອຍ ຂ້ອຍກໍເລີຍກະເດັນ ແລ້ວກໍມັນມາຂັດຈັງຫວະອີກແລ້ວ. ມາ ມາ ຖ່າຍເລີຍ ຖ່າຍເລີຍ. ສະບາຍດີເນາະ ມື້ນີ້ເຮົາກໍຈະມາເວົ້າກ່ຽວກັບບັດເຊີນ. ມື້ນີ້ເຮົາໄດ້ບັດເຊີນມາຈາກທີ່ຕ່າງແດນ ເຮົາໄປເລີຍ ເອີ. ກໍຢາກຈະບອກວ່າຮັກນີ້ມີຫຼາຍຮັກເນາະ ບໍ່ວ່າຈະເປັນຮັກຈິງ, ຮັກແທ້, ຮັກປອມ ແລະ ຮັກທາງອ້ອມ ເຊັ່ນ ໂອ້ຍ. ກໍສະບາຍດີເນາະ ມາພົບກັບພວກເຮົາອີກແລ້ວ. ກໍຢາກຈະບອກວ່າໄກ່ຊະນິດນີ້ນະ ມັນສາມາດເຮັດໄດ້ເປັນອາຫານຫຼາຍຢ່າງເນາະ ບໍ່ວ່າຈະເປັນໄກ່ພັນດິບ, ໄກ່ພັນສຸກ ຫຼືວ່າເຮົາຈະເອົາແບບມາຕົ້ມໃຫ້ມັນແຊບໆ ຫວານໆ ໃສ່ເກືອ ໃສ່ຫົວສີໄຄຫຼາຍແຮງແຊບ. ແລ້ວກະຖ້າເຮົາເອົານ້ຳຫວານ ແລ້ວກໍເອົາຫຍັງມາກັບຫອມແກ້ມ ມັນແຮງຈະແຊບກວ່ານີ້. ແລະ ຢາກຈະບອກອີກວ່າ ໄກ່ພັນຊະນິດນີ້ມັນໜ້າແຊບຫຼາຍ ແລ້ວມັນກໍມີໂຕຜູ້ໂຕເມຍ ໂຕຜູ້ໂຕແມ່ເນາະ ຂໍອະໄພເດີ ກໍມີໂຕຜູ້ໂຕແມ່. ຊ່ວຍແດ່ ຊ່ວຍແດ່ ໄກ່ມັນໄລ່ຂ້ອຍ ໄກ່ພັນນີ້ມັນໄລ່ຂ້ອຍ ຊ່ວຍແດ່. ຕອນນີ້ນະ ຂ້ອຍຂຶ້ນລົດມາແລ້ວ ຂ້ອຍນະມີພິກໄຫວທັນ ຂ້ອຍສະຫຼາດນີ້ ຂ້ອຍກໍເລີຍຫຼົບມັນ. ຕອນນີ້ມັນກຳລັງຈະຊອກວິທີເຂົ້າມາຫາຂ້ອຍ ແຕ່ວ່າຂ້ອຍສະຫຼາດນີ້ ຂ້ອຍກໍເລີຍແບບລັອກປະຕູລົດໄວ້ຮຽບຮ້ອຍແລ້ວ ມັນກໍເລີຍເຂົ້າມາບໍ່ໄດ້. ກໍຕອນນີ້ພວກເຮົາຄຽດວ່າຈະເປັນແນວໃດ ພວກເຮົາຂໍຄັດລາຍການໄປທີ່ລາຍການ Take Me Out Thailand ເດີ. ກໍຈົບໄປແລ້ວເນາະ ຖ້າໃຜມັກກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່. ຖ້າໃຜຢາກໃຫ້ເຮັດພາກຕໍ່ໄປກໍຄອມເມັນໄດ້ເດີ. ໄປກ່ອນ ໂຊກດີ.